ຂວາງ, ຍຶດພາຫະນະ ແລະ ອຸປະກອນຂຸດຄົ້ນຄຳເຖື່ອນ ພ້ອມກັກຕົວແຮງງານໄດ້ແປດຄົນ. ວັນທີ 20 ມິຖຸນາ 2026 ຄະນະສະເພາະກິດຂັ້ນສູນກາງ ຮ່ວມກັບຄະນະສະເພາະກິດກອງບັນຊາການທະຫານແຂວງຊຽງຂວາງ ໄດ້ສົມທົບກັບກອງຮ້ອຍທະຫານຊາຍແດນ 222 ເຂົ້າກວດກາການດຳເນີນກິດຈະການຂອງບໍລິສັດຄຳດີ ຕັ້ງຢູ່ແຄມຫ້ວຍນ້ຳບ້ານສາມແຈ ເມືອງໝອກ ແຂວງຊຽງຂວາງ ເພື່ອຈັດຕັ້ງປະຕິບັດຄຳສັ່ງສະບັບເລກທີ 06/ນຍ ລົງວັນທີ 7 ພຶດສະພາ 2025 ແລະ ຄຳສັ່ງສະບັບເລກທີ 46/ນຍ ລົງວັນທີ 13 ເມສາ 2026 ແລະ ຄຳສັ່ງຂອງເຈົ້າແຂວງຊຽງຂວາງສະບັບເລກທີ 02/ສຂ ລົງວັນທີ 4 ມີນາ 2024. ຜ່ານການລົງກວດກາຕົວຈິງຢູ່ສະໜາມ, ພົບເຫັນການກະທຳຜິດແປດຄົນ, ເປັນຄົນສັນຊາດຫວຽດນາມຫົກຄົນ, ທັງໝົດມາຈາກຕາແສງກວາຍອວຍ ນະຄອນຫຼວງຮ່າໂນ້ຍ ແລະ ຕາແສງຕຽນກວາງ. ເຈົ້າໜ້າທີ່ຈຶ່ງໄດ້ກັກຕົວໄວ້ທັງໝົດຄື ໜຶ່ງ ທ້າວ ຫງວຽນ ດຸງແມັງ ອາຍຸ 34 ປີ, ສອງ ທ້າວ ຫວຽນ ແຢງຮາ ອາຍຸ 38 ປີ, ສາມ ທ້າວ ຫງວຽນ ເຢຍວິງ ອາຍຸ 34 ປີ, ສີ່ ທ້າວ ກາວ ຊວນຍຸງ ອາຍຸ 24 ປີ, ຫ້າ ທ້າວ ຫງວຽນ ຫວຽດຈຽນ ອາຍຸ 24 ປີ, ຫົກ ທ້າວ ຊົງ ຊາວເຍີດ ອາຍຸ 30 ປີ ແລະ ໂຊເຟີລົດຈົກຄົນລາວສອງຄົນ. ພາຫະນະ ແລະ ອຸປະກອນຂອງກາງທີ່ຍຶດໄດ້ໃນສະໜາມມີ ລົດຈົກໂບເຄສີຂຽວສາມຄັນ, ລົດກະບະໂຕໂຍຕ້າວີໂກ້ແຊມສີຂາວດຳ ປ້າຍທະບຽນ ຮລ 6798 ກຳແພງນະຄອນ ໜຶ່ງຄັນ, ລົດກະບະມາສດ້າສີປອນເງິນ ປ້າຍທະບຽນ 29K-28062 ຈຳນວນໜຶ່ງຄັນ ແລະ ລົດຈັກເວັບຮ້ອຍສີດຳບໍ່ມີປ້າຍທະບຽນໜຶ່ງຄັນ. ອຸປະກອນຂຸດຄົ້ນມີ ຈັກດູດນ້ຳສາມເຄື່ອງ, ຈັກປັ່ນໄຟຟ້າໜຶ່ງເຄື່ອງ, ຕະແກງດັກຄຳສອງເຄື່ອງ, ຜ້າພົມດັກຄຳ 11 ແຜ່ນ, ບັ້ງອົກຊີສອງບັ້ງ, ທໍ່ນ້ຳສາມໂຄ້ງ, ຖັງນ້ຳມັນສອງຖັງ. ປັດຈຸບັນເຈົ້າໜ້າທີ່ໄດ້ກັກຕົວຜູ້ຖືກຫາທັງໝົດແປດຄົນ ພ້ອມຂອງກາງທັງໝົດ ໄປເກັບຮັກສາໄວ້ຢູ່ກອງຮ້ອຍທະຫານຊາຍແດນ 222. ພ້ອມກັນນັ້ນ, ເຈົ້າໜ້າທີ່ໄດ້ເຮັດບົດບັນທຶກຮ່ວມກັບທາງບໍລິສັດ ແລະ ເກັບກຳຂໍ້ມູນຫຼັກຖານຕົວຈິງທັງໝົດ ມອບໃຫ້ໜ່ວຍງານສະເພາະກິດຈາກສູນກາງ ເພື່ອທຳການສືບສວນສອບສວນດຳເນີນຄະດີຕາມລະບຽບກົດໝາຍຕໍ່ໄປ.